ການເທຣດຟິວເຈີ ແລະ ໄບນາຣີອອບຊັນຕ່າງກັນແນວໃດ? ມື້ນີ້ຈະມາສະຫຼຸບສັ້ນໆໃຫ້ຟັງ. ເລີ່ມຕົ້ນທີ່ໄບນາຣີອອບຊັນກ່ອນ. ໄບນາຣີອອບຊັນເປັນການເທຣດແບບໄລຍະສັ້ນ, ມີສອງທາງເລືອກ ຄືການກົດຊື້ ແລະ ກົດຂາຍ. ເປັນການວິເຄາະລາຄາວ່າຈະຂຶ້ນຫຼືລົງພາຍໃນເວລາທີ່ກຳນົດ. ໄດ້ກຳໄລຕາມເວັບໄຊກຳນົດໄວ້ ເລີ່ມຕົ້ນທີ່ 70 ຫາ 95% ຂອງຕົ້ນທຶນເນາະ. ຖ້າວ່າເສຍແມ່ນເສຍເບິດຕົ້ນທຶນທີ່ເຮົາລົງໄປ. ເປັນການເທຣດອໍເດີຕໍ່ອໍເດີ ບໍ່ມີຕັ້ງ TP ຫຼື SL ເຮົາເປັນຄົນກຳນົດ ແລະ ວາງແຜນເອງ. ຂໍ້ດີຂອງການເທຣດໄບນາຣີອອບຊັນຄືປະຢັດເວລາ ແລະ ເທຣດງ່າຍ. ນີ້ເຮົາມາຕໍ່ກັນທີ່ຝັ່ງຟິວເຈີ. ຟິວເຈີເປັນການເທຣດແບບສັນຍາຊື້ຂາຍຊັບສິນໃນອະນາຄົດ ໂດຍເຮົາກຳນົດລາຄາໄວ້ກ່ອນ. ເຮົາສາມາດຕັ້ງລາຄາເຂົ້າອໍເດີໄດ້ເນາະ ແລະ ລາຄາປິດອໍເດີໄດ້. ກຳໄລ ແລະ ຜົນຕອບແທນຂຶ້ນກັບການເຄື່ອນທີ່ຂອງລາຄາ ແລະ ຕົ້ນທຶນທີ່ເຮົາລົງໄປ. ເປັນການເທຣດແບບຄາດເດົາ ຫຼືວ່າວິເຄາະລາຄາຈະຂຶ້ນ ຫຼື ລົງ. ຫາກວິເຄາະວ່າລາຄາຈະຂຶ້ນ ເຮົາສາມາດລອງ ຫຼືວ່າຊື້. ຫາກວິເຄາະວ່າລາຄາຈະລົງ ເຮົາສາມາດຂາຍ ຫຼືວ່າຊັອດ. ຂໍ້ດີຄືເຮົາສາມາດຖືອໍເດີໄວ້ ແລະ ສາມາດຕັ້ງລາຄາ TP ແລະ SL ໄດ້.